ກະຍອກບາດນີ້ ແມ່ນຫຍັງກະຍອກພາສາລາວ? ພາສາລາວເຫັດຍອກ ເຮົາ ເຫັດຍອກ ເຮົາປະລວກເນາະ. ມັນມີຫຍັງແດ່ຢູ່ໃນນີ້? ມີອັນນັ້ນ ປາ ມັນ ໂດຍ ມັນຕົ້ນ ມີຜັກໄອ້ຄູ ອໍ ໃສ່ຜັກເຜັດ ເກືອ ແປ້ງນົວ ໂດຍ ໂດຍ ຄູກໍບໍ່ດິວ. ເນາະ ຕອນນີ້ກະມາພໍ້ກັບບ່າວມວຍຄືເກົ່າ. ຕອນນີ້ກະບ່າວມວຍຢູ່ໃນໝູ່ບ້ານກັນດອນເນາະ. ໝູ່ບ້ານກັນດອນກໍຄືໝູ່ບ້ານໃນເຂດຊົນນະບົດເນາະ ຄືແບບໄຟຟ້າຫຍັງກໍບໍ່ມີພີ່ນ້ອງ. ບ້ານກໍງຽບໆ ໃຫ້ມາບັນຍາກາດໃນຕອນເຊົ້າພີ່ນ້ອງ ກໍປະມານນີ້ແຫຼະພີ່ນ້ອງ. ບັນຍາກາດ ເຮົາຈະໄປເລາະຊົມນຳກັນພີ່ນ້ອງ ວ່າເຂົາເຈົ້າເຮັດຫຍັງແດ່ໃນໝູ່ບ້ານນີ້ນະພີ່ນ້ອງ. ອັນນີ້ກໍຄືວິຖີຊີວິດໃນບ້ານເຂົາເຈົ້ານະພີ່ນ້ອງ. ອັນນີ້ກໍປັດກວາດໃນຕອນເຊົ້ານະພີ່ນ້ອງ ປັດກະລາງເຮືອນພີ່ນ້ອງ ກໍເປັນພີ່ນ້ອງກັນນະພີ່ນ້ອງເອີຍ. ອັນນີ້ກໍຈະແມ່ນນ້ອງ ບໍ່ແມ່ນຜູ້ຫຼ້າເດ້ພີ່ນ້ອງ ຍັງຜູ້ກາງ. ອັນນີ້ເນາະ ນ້ອງເພິ່ນກະເອົາສວນຈົກ ແລ້ວກໍໃສ່ລົດເນາະ ໄປຖິ້ມຂີ້ເຫຍື້ອພີ່ນ້ອງ. ພໍດີຕື່ນເຊົ້າມາເນາະ ເຂົາເຈົ້າກໍຈະປັດກວາດ ແລ້ວກໍລ້າງເຮືອນນະພີ່ນ້ອງ. ນີ້ແຫຼະວິຖີຊີວິດໃນເຂດຊົນນະບົດ ໃນໝູ່ບ້ານກັນດອນນະພີ່ນ້ອງ ເປັນຊົນເຜົ່າກະຕູ. ເຮືອນທີ່ບ່າວມວຍພັກກໍຈະແມ່ນເຮືອນຫຼັງນີ້ນະພີ່ນ້ອງ. ຄືປະມານນີ້ແຫຼະ ໃນເຂດຊົນນະບົດ. ຢູ່ແລ້ວກໍໄປຖິ້ມພີ່ນ້ອງ ຖິ້ມຂີ້ເຫຍື້ອ. ໂອ້ ຖິ້ມຢູ່ຫັ້ນເລີຍເດ້. ງຽບໆເນາະພີ່ນ້ອງ ໃນໝູ່ບ້ານນີ້ກໍຄືແບບບໍ່ໄດ້ມີສຽງດັງ ມີແຕ່ໄດ້ຍິນສຽງສັດລ້ຽງເນາະພີ່ນ້ອງ ສັດປ່າແດ່ ວ່າເບື້ອງນັ້ນກໍພູເນາະ ບ້ານນີ້ຢູ່ເທິງພູພີ່ນ້ອງ. ໂອ້ ມາແຕ່ໃສເນາະຜູ້ບ່າວ? ອໍ ຫຼໍ່ແທ້ເນາະຜູ້ບ່າວນີ້ເນາະ ຜູ້ບ່າວກຸງເທບ ຜູ້ບ່າວກຸງເທບບໍ່? ເບິ່ງການຢູ່ການກິນຂອງເຂົາເຈົ້າເນາະ ຢູ່ເທິງເຮືອນເນາະພີ່ນ້ອງ. ໂອ້ ອັນນີ້ກໍຈະແມ່ນບ່ອນເຮັດກິນພີ່ນ້ອງ ໜຶ້ງເຂົ້າພີ່ນ້ອງ ອັນນີ້ເນາະ ອັນນີ້ກໍຈະແມ່ນເຮືອນຄົວເຂົາເຈົ້າພີ່ນ້ອງ. ເຮືອນຄົວ ພໍ່ເຮັດຫຍັງພໍ່? ໂອ້ ລູກແມັກເນາະ ຊິໄປຍິງນົກບໍ່ນີ້? ອໍ ວ່າລູກຫວ່ານໝົດ ລູກຫວ່ານໝົດແລ້ວເນາະ. ອັນນີ້ກໍຈະແມ່ນເຮືອນຄົວເນາະພີ່ນ້ອງ. ອັນນີ້ກໍຈະນາງນ້ອຍພີ່ນ້ອງ. ນີ້ແຫຼະ ວິຖີຊີວິດເຂົາເຈົ້າພີ່ນ້ອງ ການເປັນຢູ່ເຂົາເຈົ້າກໍມີຄວາມສຸກຄືກັນ. ອັນນີ້ກໍຈະແມ່ນກະບັງພີ່ນ້ອງ ກະບັງທີ່ເຮົາຈະສູບຢາພີ່ນ້ອງ. ໂອ້ ຫາກໍຕື່ນນອນບໍ່ນີ້? ຜູ້ບ່າວນ້ອຍນີ້ຕື່ນນອນແລ້ວ. ເຮົາຈະເຂົ້າໄປເບິ່ງໃນບ່ອນນອນເຂົາເຈົ້າພີ່ນ້ອງ. ອັນນີ້ກໍຈະແມ່ນບ່ອນນອນນະພີ່ນ້ອງ ເຂົາເຈົ້າຍັງນອນຢູ່. ນາງນີ້ກໍຍັງຕື່ນນອນຢູ່ ແຕ່ວ່າມືດ ພີ່ນ້ອງບໍ່ໄດ້ເຫັນ. ນີ້ ອັນນີ້ກໍຈະແມ່ນບ່ອນນອນນະພີ່ນ້ອງ ອັນນີ້ຄືບ່ອນນອນ. ອັນນີ້ບ່າວມວຍກໍພັກຢູ່ບ່ອນນີ້ນະພີ່ນ້ອງ ເຂົາຈະຕຽມບ່ອນນີ້ຄືບ່າວມວຍກັບໝູ່ຂອງບ່າວມວຍນອນຢູ່ນີ້ນະພີ່ນ້ອງ. ພຸ້ນກໍບ່ອນນອນຄືກັນພີ່ນ້ອງ. ກະຍອກບໍ່ນີ້ ແມ່ນຫຍັງກະຍອກພາສາລາວ? ພາສາລາວເຫັດຍອກ ເຮົາ ເຫັດຍອກ ເຮົາປະລວກເນາະ. ມັນມີຫຍັງແດ່ຢູ່ໃນນີ້? ມີອັນນັ້ນ ປາ ມັນ ໂດຍ ມັນຕົ້ນ ມີຜັກອີ່ຄູ ອໍ ໃສ່ຜັກເຜັດ ເກືອ ແປ້ງນົວ ໂດຍ ໂດຍ ຄູກໍບໍ່ໄດ້. ອັນນີ້ກໍບ່າວມວຍກໍນັ່ງຜິງໄຟພີ່ນ້ອງ ແລ້ວກໍເບິ່ງພີ່ນ້ອງລົມກັນ ແຕ່ວ່າບ່າວມວຍກໍບໍ່ຮູ້ພາສາພີ່ນ້ອງ. ອັນນີ້ກໍໝໍ້ໜຶ້ງເຂົ້າພີ່ນ້ອງ. ເປີດຈັ່ງໃດ? ໂອ້ ອັນນີ້ກໍຈະແມ່ນເຂົ້າເນາະພີ່ນ້ອງ. ເຂົ້າມັນ ແມ່ນ ເຂົ້າກັບມັນເນາະ ປົນກັບມັນເນາະພີ່ນ້ອງເອີຍ ບໍ່ມີເຂົ້າກິນພີ່ນ້ອງ. ອັນນີ້ກໍຈະແມ່ນມັນເນາະພີ່ນ້ອງ ກໍຄືມັນຕົ້ນນີ້ແຫຼະ. ຄືພາສາໄທກໍໜ້າຈະແມ່ນມັນສຳປະຫຼັງບໍ? ບໍ່ແມ່ນບໍ? ມັນຫຍັງວະນີ້ ພາສາໄທ? ແຕ່ວ່າພາສາລາວເຮົາກໍມັນຕົ້ນ ກໍຫວານພີ່ນ້ອງ ໜຶ້ງເອົາ. ເຂົ້າເບິ່ງບ່ອນເຂົາເຈົ້າສວຍນາພີ່ນ້ອງ ເບິ່ງວ່າເຂົາເຈົ້າສວຍນາແບບໃດແບບໃດແດ່ເນາະ ເຮົາຈະເບິ່ງນຳກັນນະພີ່ນ້ອງ. ປ່ຽນກັນສວຍພີ່ນ້ອງເອີຍ ບໍ່ມີນ້ຳນີ້. ໂອ້ ແນມມາກ້ອງແດ່ນະເດີ. ນັ່ງມິກ ນັ່ງອີ່ຫຍັງວະ ນັ່ງມືດບໍ່? ນັ່ງມິກ ນັ່ງມືດບໍ່? ນີ້ນະ ສວຍໜາພີ່ນ້ອງ. ຜູ້ນີ້ຊື່ນາງຫຍັງ? ຜູ້ຖູຕີນນີ້ ລືມແລ້ວ. ເຈົ້າຊື່ຫຍັງ? ຮະ? ມິງເນາະ. ໂອ້ ນາງມິງ ຈັກປີລະອາຍຸ? ໂອ້ 15 ປີນີ້ພີ່ນ້ອງ ນ້ອງເພິ່ນຍັງ 15 ປີເດີ. ກໍຄືໝູ່ບ້ານກັນດອນ ເປັນຊົນເຜົ່າກະຕູພີ່ນ້ອງ. ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່. ອໍ ກໍຄືນ້ອງເພິ່ນບໍ່ໄດ້ເຂົ້າໂຮງຮຽນພີ່ນ້ອງ ຄືຊ່ວຍວຽກພໍ່ແມ່ ເພາະວ່າແຕ່ນີ້ໄປຫາໃນເມືອງມັນກໍໄກໂພດ. ໂອ້ ງາມອີ່ຫຼີນະພີ່ນ້ອງ. ສວຍ ສວຍພີ່ນ້ອງ ສວຍນາ ແລ້ວຈະໄປເຮັດວຽກເຮັດງານ. ຕຳເຂົ້ານະພີ່ນ້ອງນີ້ເນາະ ຄືນາງມິກຕຳເຂົ້າກັບນາງຫຍັງອັນນີ້ ນາງເມດບໍ່? ນາງເມກ ນາງເມກກັບນາງມິດຕຳເຂົ້າພີ່ນ້ອງ. ຄືຢູ່ນີ້ຄືບໍ່ມີໄຟຟ້າໃຊ້ພີ່ນ້ອງ ກໍເລີຍຈຳເປັນຕ້ອງໄດ້ຕຳເຂົ້ານະພີ່ນ້ອງ. ບັນຍາກາດຍາມແລງເດ້ນີ້ ບໍ່ແມ່ນຍາມເຊົ້າ. ຕັກເອົານີ້ແລ້ວຈຶ່ງເອົາໄປປັດພີ່ນ້ອງ ຈັກໜ້ອຍ. ຖາມນາງມິກເບິ່ງນີ້ ງາມແລ້ວນາງມິກເດ້ ແຕ່ຍັງນ້ອຍໆ ອາຍຸ 11 ປີບໍ່ ຫຼືວ່າ 10 ປີ? 13 13 ປີແລ້ວເນາະພີ່ນ້ອງ ຕຳເຂົ້າໄດ້ແລ້ວພໍ່ແມ່ພີ່ນ້ອງເອີຍ. ນີ້ກໍຈະແມ່ນໂຕໝູເນາະ ອັນນີ້ກໍຈະແມ່ນນ້ອງນາງມິກເນາະ. ມີແຕ່ຄົນງາມໆ ພີ່ນ້ອງເອີຍ. ອັນນີ້ກໍຈະແມ່ນໝູ່ບ້ານກັນດອນພີ່ນ້ອງ. ບັນຍາກາດໃນຍາມແລງນະພີ່ນ້ອງ ອາດຈະໄປເບິ່ງນາງມິກປັດເຂົ້າເນາະ ຄືນ້ອງມິກເນາະພີ່ນ້ອງ. ເກັ່ງໃດ ເບິ່ງກະດົງລະປັດ ອາຍຸ 13 ປີ ສາມາດຕຳເຂົ້າໄດ້ເລີຍພີ່ນ້ອງ. ຈົນກວ່າຊິໄດ້ກິນເຂົ້າ ມັນບໍ່ແມ່ນເລື່ອງງ່າຍພີ່ນ້ອງ. ມີແຕ່ນ້ອງເພິ່ນຕຳເນາະພີ່ນ້ອງ. ເອົາ ຕຳ ຕຳ ຕຳ. ພວກນີ້ໄດ້ບໍ່ 5-6 ປີແມ່ນບໍ່? ຈັກປີແຫຼະ? 12 ຜູ້ນີ້ເດ້ 10 ປີ ຜູ້ນີ້ 12 ຜູ້ນີ້ 10 ຜູ້ນີ້ 12 ແລ້ວກໍຜູ້ນີ້ 13 ເນາະ. ມີແຕ່ລູກສາວເນາະ ຂອງແມ່ ຂອງເອື້ອຍເພິ່ນ. ຕຳ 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 ອ້າຍມວຍຊິເບິ່ງ ໄວແລ້ວ ຕຸບຕັບ ຕຸບຕັບ ຕຸບຕັບພຸ້ນລະ. ຜູ້ໜຶ່ງວ່າມັນມົນ ຜູ້ໜຶ່ງຍັງວ່າຍັງເນາະ. ນີ້ເອື້ອຍລະ ເອື້ອຍມາ ເອື້ອຍ 13 ຜູ້ນ້ອງ 12 ຜູ້ຫຼ້າກະ 10 ປີ ແລ້ວກະຜູ້ເອື້ອຍກະຍັງມີອີກ ຜູ້ໃຫຍ່ກະສອງຄົນເນາະ ເປັນຜູ້ສາວເຮືອນຫຼັງນີ້ເນາະ ແຕ່ວ່າເຂົາເຈົ້າກຳລັງໄປຫາກິນເນາະ ໄປຊ່ອນປາ. ກໍຄືໃນໝູ່ບ້ານນີ້ກໍຄືອຶດເຂົ້າພີ່ນ້ອງ ບໍ່ມີເຂົ້າກິນພີ່ນ້ອງ. ແຕ່ວ່າແມ່ເພິ່ນກໍໄດ້ໃສ່ເນາະ ໄດ້ໃສ່ເຂົ້າຫຼາຍ ວ່າຈຳເປັນ ເອົາໄວ້ຕົ້ນແມ່ເຂົາ ເຂົາບໍ່ໃຫ້ແມ່ເຂົາຕຳ. ກີ້ນີ້ນາງມິກກັນອາບນ້ຳແລ້ວ ແລ້ວຕຳເຂົ້າຕໍ່. ເບິ່ງວ່າຈັກນາທີເນາະ ເຂົາເຈົ້າຊິຕຳເຂົ້າ. ບໍ່ໄດ້ຕາກເຄື່ອງບໍ່? ຝົນຊິຕົກແລ້ວເດ້ນີ້. ມິກເອີຍ ມິກ ແມ່ເຈົ້າສະໄລຫາກັນ ວ່ານ້ອງໆໄປໃສແລ້ວບັດນີ້ ເອົາເຄື່ອງແລ້ວພີ່ນ້ອງ ຢ້ານຝົນຕົກ ໄປກູ້ເຄື່ອງ. ນີ້ແຫຼະບັນຍາກາດໃນໝູ່ບ້ານນີ້ນະພີ່ນ້ອງ. ຕົວນັ້ນກໍຈະແມ່ນສາລາພີ່ນ້ອງ ສາລາບ່ອນເຂົາເຈົ້າເຮັດວຽກ ຫຼືວ່າມີການແກ່ຮີດແກ່ຫຍັງນະພີ່ນ້ອງ. ນີ້ກໍຈະແມ່ນຜູ້ເຖົ້າເພິ່ນນັ່ງຫຼິ້ນພີ່ນ້ອງ. ຝົນຊິຕົກກ່ອນ. ນາງມິກຊິຕຳເຂົ້າແລ້ວບໍ່? ຝົນຊິຕົກ. ໂອ້ ສຽງປືນດັງຕຸ້ມຕາມຕຸ້ມຕາມ. ພີ່ນ້ອງເພິ່ນກະອາຍຸ 13 ປີເນາະ ສາມາດຕຳເຂົ້າໄດ້ແລ້ວພີ່ນ້ອງ. ນີ້ແຫຼະຊີວິດໃນເຂດຊົນນະບົດເຮົາພີ່ນ້ອງ. ຝົນຕົກພີ່ນ້ອງ. ໃນໝູ່ບ້ານກັນດອນນະພີ່ນ້ອງນີ້. ໂອ້ ເດັກນ້ອຍແລ່ນມາແຕ່ໃສນໍ? ອ້າຍ ຜູ້ສາວ ຜູ້ສາວ. ກໍມີແຕ່ວ່າສ່ຳນີ້ແຫຼະ ຊິລາ FC ແລ້ວພີ່ນ້ອງ. ບັນຍາກາດກໍຝົນຕົກແລ້ວນີ້. ຄືນາງມິກປູກມັນຕົ້ນພີ່ນ້ອງ ເຮັດກິນເຂົ້າບໍ່ນີ້ແມ່ນບໍ່? ແຫຼະ ເປັນຄົນດຸຄົນໝັ່ນພີ່ນ້ອງເອີຍ. ຄືທາງເຂດບ້ານກັນດອນນີ້ກໍອຶດເຂົ້າພີ່ນ້ອງ ຄືບໍ່ມີເຂົ້າກິນບາງຄົນເນາະ. ອັນນີ້ກໍຄືບ່ອນລ້ຽງຄົວ ແຕ່ວ່າຊ່ວງນີ້ຝົນຕົກພີ່ນ້ອງ.